ສະບາຍດີ ສະບາຍດີໝົດສູ່ຜູ້ສູ່ຄົນເນາະ. ສະບາຍດີ ມາພົບກັບຊ່ອງຄຳນາງ Channel ຄືເກົ່າພີ່ນ້ອງເນາະ. ຕອນນີ້ກໍຢູ່ວັດພີ່ນ້ອງ ນີ້ບັນຍາກາດຢູ່ວັດພີ່ນ້ອງເອີຍ. ອັນນີ້ຄືຢູ່ວັດ ເປັນສັງກະສີວັດໄອ້ເດືອນໜຶ່ງພີ່ນ້ອງເນາະ. ນີ້ ບັນຍາກາດຢູ່ວັດນີ້ຄືວ່າສະອາດສະອ້າງເດ້ພີ່ນ້ອງ. ນີ້ເນາະ ມາຂໍພັກນຳເພິ່ນໄດ້ເດືອນໜຶ່ງແລ້ວ ແຕ່ວ່າມື້ນີ້ກໍຊິມີເລື່ອງຊິມາເລົ່າໃຫ້ຟັງເນາະພີ່ນ້ອງ ກໍຄືການເປັນສັງກະສີວັດເນາະ. ອັນນີ້ກໍຄືບັນຍາກາດຢູ່ນອກເນາະພີ່ນ້ອງ. ໂອ້ ຄັກອີ່ຫຼີຢູ່ວັດນີ້. ຮູ້ສຶກວ່າຜົນການຢູ່ວັດເດືອນໜຶ່ງເປັນຈັ່ງໃດເນາະ? ຄືວ່າສະຫງົບດີພີ່ນ້ອງ. ມັນເປັນສະຫງົບດີ ແລກໆຢ້ານ ຫຼັງໆສະຫງົບດີ ຈິດໃຈແບບ ມັນແບບບຳບັດຈິດໃຈເຮົາເນາະ ບໍ່ໃຫ້ຄິດຫຼາຍ ແລ້ວກໍຮູ້ສຶກວ່າສະບາຍໃຈເນາະ. ມາເບິ່ງບັນຍາກາດຢູ່ນອກ ໂອ້ ຢູ່ນອກນີ້ຢາກມືດໆແດ່ເວີຍ. ຕອນນີ້ກໍຕອນແລງເນາະພີ່ນ້ອງ ຕອນແລງແດ່ນີ້ ອາກາດຕອນແລງ. ອັນນັ້ນກຸຕິເນາະ ກຸຕິອັນນັ້ນ ກຸຕິຄູບາລາວຢູ່ເນາະ. ຮູ້ສຶກວ່າໂລ່ງໆ ຢູ່ໄດ້ເດືອນໜຶ່ງເນາະ ອັບເດດສະຖານະການຢູ່ວັດ. ຊ່ວງນີ້ກໍເປັນສັງກະສີວັດ ມັນເມື່ອຍ ມັນເຫງົາເນາະ ໜ້ອຍໜຶ່ງເນາະ. ແຕ່ມັນກະພໍຢູ່ຢູ່ ແຕ່ວ່າມັນກະຮູ້ສຶກວ່າມັນເກງໃຈເນາະ. ຢູ່ໄດ້ເດືອນໜຶ່ງມັນເກງໃຈເນາະພີ່ນ້ອງ ເກງໃຈ ມັນເກງໃຈເນາະ. ມັນຊິເລົ່າໃຫ້ຟັງເນາະ ຢູ່ວັດໄດ້ເດືອນໜຶ່ງ ແລ້ວກະຮູ້ສຶກແນວໃດເນາະ. ຄວາມຮູ້ສຶກນີ້ມັນແບບວ່າ ຮູ້ສຶກແບບແລກໆຢ້ານເນາະ ມາທ້າຍໆເດືອນແລ້ວຮູ້ສຶກວ່າມັນແບບສະບາຍຈິດສະບາຍໃຈເນາະ ສະບາຍຈິດສະບາຍໃຈ. ມັນເປັນແບບຄື ມັນສະຫງົບຫັ້ນນະເນາະ ພີ່ນ້ອງເນາະ ມັນສະຫງົບ. ຢູ່ວັດມີຂໍ້ດີມີຂໍ້ເສຍນະພີ່ນ້ອງເອີຍ ມີຂໍ້ດີມີຂໍ້ເສຍເນາະ. ແລກໆຂ້ອຍຢູ່ ຂ້ອຍໄດ້ຍິນແບບ ມັນມີຢູ່ແລ້ວ ແບບລີ້ລັບຫັ້ນນະ ສຽງແປກໆ ອີ່ຫຍັງຫັ້ນນະ ກໍເຄີຍໄດ້ຍິນຢູ່ເນາະ ໄດ້ຍິນຢູ່ ພີ່ນ້ອງເອີຍ ໄດ້ຍິນຢູ່ເດ້ ຊິມາເລົ່າໃຫ້ຟັງເນາະ. ຄືຄືນຂ້ອຍຢູ່ເນາະ ແຕ່ວ່າມັນກະອັນນັ້ນ ປະຕູມັນໄຂເອງເນາະ. ກາງຄືນມາກໍໄດ້ຍິນສຽງຄົນຍ່າງຄົນຫຍັງຫັ້ນແຫຼະເນາະ ແຕ່ກໍເຮົາກໍບໍ່ໄດ້ປະໝາດ ເຮົາບໍ່ໄດ້ລົບຫຼູ່ຫຍັງເນາະ ແຕ່ກໍຢູ່ໄດ້ເນາະ ແຕ່ກໍອົດທົນຢູ່ເດືອນໜຶ່ງເນາະ. ແຕ່ວ່າມີຂໍ້ດີມີຂໍ້ເສຍເນາະ. ຂໍ້ດີກໍຄືເຮົາຢູ່ວັດນີ້ ບໍ່ໄດ້ໄປວັດ ກໍໄດ້ບຳບັດຈິດໃຈເຮົາ ແລ້ວກໍຢູ່ໄດ້ສະດວກສະບາຍ ແລ້ວກໍສະຫງົບຈິດສະຫງົບໃຈເນາະ ແລ້ວກໍບໍ່ໄດ້ເສຍຄ່ານ້ຳຄ່າໄຟເດ້ ກໍເຮັດວຽກເຮັດງານຊ່ອຍເພິ່ນນັ້ນແຫຼະ ຕາມທຳມະດາເນາະ. ມາບັດນີ້ກິນເຂົ້າກິນນ້ຳ ເຮົາກໍກິນເອງແດ່ ແລ້ວກໍຊື້ແດ່ຫັ້ນແຫຼະ ແລ້ວກິນບາງເທື່ອກໍບິນທະບາດນຳຈົວແດ່ເນາະ. ຂໍ້ເສຍບັດນີ້ ຂໍ້ເສຍ ມາຟັງຂໍ້ເສຍເດີ ຂໍ້ເສຍເປັນຂໍ້ສຳຄັນເນາະ. ການເປັນຂໍ້ເສຍເຮົາຢູ່ວັດນີ້ ມັນກໍຄືເຮົາຢູ່ນີ້ ໃນໄວທຳງານແລ້ວ ເຮົາຢູ່ວັດ ມັນແບບຮູ້ສຶກວ່າ ອັນນັ້ນເນາະ ມັນເປັນແບບທີ່ລັງກຽດເນາະ ເປັນທີ່ລັງກຽດຂອງໝູ່ເພື່ອນ ແລະ ເຮັດໃຫ້ໝູ່ເພື່ອນບໍ່ຢາກໄປຫຼິ້ນນຳເຮົາ ກໍຄືເຮັດໃຫ້ເຮົານີ້ບໍ່ມີໝູ່ຫຼິ້ນນຳຫັ້ນເນາະ. ອັນນີ້ຂໍ້ເສຍຂອງມັນເນາະ. ແລະ ຂໍ້ເສຍອັນນັ້ນຄືເຮັດໃຫ້ຄົນອື່ນນີ້ດູຖູກເຮົາເນາະ ດູຖູກເຮົາ ແລ້ວວ່າເຮົານີ້ບໍ່ມີເງິນ ເປັນຄົນທີ່ທຸກຍາກປາກໝອງ ເປັນຄົນທີ່ບໍ່ມີຄວາມຄິດ ບໍ່ມີສະຕິປັນຍາ ແລ້ວກໍບໍ່ມີຄົນ ແບບເປັນຄົນທີ່ບໍ່ເບິ່ງໂລກພາຍນອກ ປະມານນັ້ນຫັ້ນນະ ເປັນຄົນທີ່ບໍ່ທັນສັງຄົມ ແບບໝົດປັນຍາລ້ຽງຕົວເອງ ປະມານນັ້ນຫັ້ນນະ. ເປັນມັນ ເຂົາມຸມມອງຄົນເບິ່ງນີ້ ເບິ່ງເຮົາເປັນຄົນແບບບໍ່ມີປັນຍາ ບໍ່ມີອັນນັ້ນ ເງິນຄຳ ປະມານນັ້ນພີ່ນ້ອງ. ຄົນແບບ ເຂົາຊິເບິ່ງເຮົາແບບນັ້ນຫັ້ນນະ. ເຂົາຊິເບິ່ງແບບຄົນບໍ່ມີເງິນເນາະ ເຊື່ອໂລດ. ນີ້ແຫຼະຂໍ້ເສຍ ຂ້ອຍກໍເຈີກັບຂ້ອຍເອງຄືກັນເນາະ. ມັນແບບວ່າເປັນຄົນທີ່ທຸກຍາກເນາະ ກໍຄືຜູ້ແສກຜູ້ສາວນີ້ແຮ່ງໄກແຫຼະພີ່ນ້ອງເອີຍ. ຜູ້ສາວນີ້ກໍບໍ່ຢາກຫຼິ້ນ ບໍ່ຢາກລົມ ບໍ່ຢາກເບິ່ງເຮົາ ມັນເປັນແບບວ່າ ມີແຕ່ລັງກຽດ ເປັນທີ່ລັງກຽດຂອງຜູ້ສາວເນາະ. ມັນເປັນແບບຄືເຮົານີ້ ເອົາງ່າຍຄືເຮົາເປັນຄົນຈົນປັນຍາ ເປັນຄົນບໍ່ມີເງິນຫັ້ນແຫຼະ ໝູ່ຄູ່ເຂົາກໍລັງກຽດເຮົາ ບໍ່ຢາກຫຼິ້ນນຳເຮົາ ປະມານນັ້ນ. ການທີ່ເຮົາຢູ່ວັດມັນມີຂໍ້ເສຍໂຕນີ້ເນາະ. ຮູ້ສຶກວ່າ ຊິວ່າອາຍກໍອາຍອີ່ຫຼີແຫຼະ ຢູ່ວັດມັນຈຳເປັນເດ້ເນາະ ເຮົາກໍຈຳເປັນ ກໍແມ່ນຄວາມຈິງຫັ້ນແຫຼະ. ບັດນີ້ຂ້ອຍກໍເຄີຍມີແບບວ່າໝູ່ຄູ່ຜູ້ຍິງຫຍັງປະມານນັ້ນນະ ຫຼືວ່າແບບໝູ່ຄູ່ຄົນຮູ້ຈັກ ຫຼືວ່າແບບຜູ້ຊາຍຜູ້ສາວປະມານນັ້ນແຫຼະ. ເມື່ອເຂົາຮູ້ວ່າເຮົາຢູ່ວັດ ເປັນເດັກສັງກະລີວັດແລ້ວ ເຂົາກໍຕີໂຕອອກຫ່າງວ່າຊັ້ນນະ ຕີໂຕອອກຫ່າງຈາກສັງຄົມ. ເຂົາແບບຕີໂຕ ຄືວ່າງ່າຍຄືສັງຄົມຕີໂຕອອກຫ່າງຈາກເຮົານະ. ຄືເວລາເຂົາເຫັນເຮົາໄປຢູ່ວັດຢູ່ວານີ້ ເຂົາລະຈະເບິ່ງມຸມມອງເຮົາລະເປັນຄົນຕ້ອຍຕ່ຳ ຕ້ອຍຕ່ຳ ເອົາ ຕ້ອຍຕ່ຳ ແບບຄົນບໍ່ມີ ບໍ່ທັນຄົນປະມານນັ້ນນະ ເປັນຄົນບໍ່ມີຄວາມຄິດ ບໍ່ມີສະຕິປັນຍາ ມັນບໍ່ເປັນຄົນທີ່ວ່າ ບໍ່ເປັນຕົນທີ່ເພິ່ງຂອງຕົນນະເນາະ ພີ່ນ້ອງເນາະ. ມັນເປັນແບບນັ້ນເນາະ ຄັນແຕ່ວ່າເຮົາຢູ່ວັດ ນີ້ຂໍ້ເສຍໂຕນີ້ແຫຼະ ບໍ່ທັນໂລກພາຍນອກ ຕາມມຸມມອງຂອງຄົນອື່ນເນາະ ເຂົາເບິ່ງເນາະ. ແຕ່ວ່າມັນຈຳເປັນເນາະ ພີ່ນ້ອງເນາະ ຈະໄດ້ກໍສູ້ໆນຳກັນເນາະ. ນັ້ນແຫຼະຂໍ້ເສຍຂອງການຢູ່ວັດ ການເປັນສັງກະລີວັດເນາະ. ແຕ່ວ່າຢູ່ມັນກໍມີດີມີເສຍແຫຼະ ແຕ່ວ່າຄືຂໍ້ເສຍນີ້ ບາງຄົນນີ້ ຂໍ້ເສຍມີແຕ່ຕອນນັ້ນແຫຼະ ຂໍ້ດີມັນກໍມີດີແດ່ເນາະ. ຮູ້ສຶກວ່າເຮົາໃຫຍ່ແລ້ວ ໃນໄວທຳງານແລ້ວ ຮູ້ສຶກອາຍໝູ່ຄູ່ເນາະ ເທົ່ານັ້ນແຫຼະ ຢູ່ວັດຫຼາຍ. ຄລິບນີ້ຈົບພຽງເທົ່ານີ້ເນາະ ທີ່ມາແບ່ງປັນຄວາມຮູ້ທີ່ວ່າເຮົາຢູ່ວັດເປັນຈັ່ງໃດ ແລະ ຮູ້ສຶກແນວໃດ ແລະກະມຸມມອງຄົນພາຍນອກເບິ່ງເຮົາແນວໃດ ແລະ ເຮົານີ້ຮູ້ສຶກແນວໃດຢູ່ວັດ ແລະ ເຂົາເບິ່ງເຮົາແນວໃດ ມີຂໍ້ດີຂໍ້ເສຍແນວໃດ ອັນນີ້ເນາະ ທີ່ບອກໄປຜ່ານມາແນວນັ້ນ ກໍແນວນັ້ນແຫຼະ ຂໍ້ດີຂໍ້ເສຍຂອງມັນເນາະ ທີ່ວ່າ ແຕ່ວ່າທີ່ຈິງແລ້ວມັນມີເລິກໆກວ່ານັ້ນ ແຕ່ຫຼາຍໆ ມີຫຼາຍຢ່າງກວ່ານັ້ນ ຂໍ້ດີກໍຫຼາຍຢ່າງກວ່ານັ້ນ ແລະ ຂໍ້ເສຍກໍຫຼາຍຢ່າງກວ່ານັ້ນເນາະ ທີ່ເຮົາກໍບໍ່ທັນໄດ້ເວົ້າ ບໍ່ທັນຢາກເວົ້າເຖິງຫັ້ນນະ ແຕ່ວ່າກໍເວົ້າຜ່ານໆໄປສ່ຳນັ້ນກໍພໍເນາະ. ອັນນີ້ຈາກຊີວິດຈິງ ເອົາຈາກຊີວິດຈິງ ປະສົບການຈິງເນາະ. ອັນນີ້ກໍຄືຢູ່ວັດໄດ້ເດືອນໜຶ່ງແລ້ວພີ່ນ້ອງ ເດືອນໜຶ່ງ ຖືວ່າໄດ້ອາໄສຢູ່ວັດ ອີກບໍ່ດົນແດ່ກໍຊິທ່ຽວເອົາເນາະ ທ່ຽວມາການເອົາເນາະ ຊິທ່ຽວເອົາ ຊິໄປຢູ່ບໍ່ນັ້ນແຫຼະເນາະ. ແຕ່ວ່າຄືໝູ່ຄູ່ຖາມ ເຈົ້າພັກຢູ່ໃສເນາະ ຂ້ອຍກໍພັກຢູ່ວັດ ເວົ້າຄວາມຈິງວ່າຊະ ນອນຢູ່ວັດ ໂອ້ ເຂົາເບິ່ງເຮົານີ້ແບບສະພາບຮັບບໍ່ໄດ້ເລີຍ ມັນເປັນທີ່ລັງກຽດ ແລະ ເຂົາກໍບໍ່ຢາກໃຫ້ເຮົານີ້ໄປຫຼິ້ນນຳເຂົາ ປະມານນັ້ນເນາະ. ນັ້ນແຫຼະ ບັນຫາກໍຄືຕົວນັ້ນແຫຼະ ເອົາງ່າຍໆຄືເຂົາເບິ່ງເຮົາມຸມມອງແບບນັ້ນ ມັນມຸມມອງບໍ່ດີນະ ລັງກຽດຫຼາຍກວ່າ ນັ້ນແຫຼະ. ຄືວ່າຢູ່ວັດມັນເປັນແບບນັ້ນເນາະ ແຕ່ວ່າເຮົາກໍຄວນທຳໃຈເນາະ. ຜູ້ໃດທີ່ຄິດຢູ່ວັດກໍຄວນຮູ້ຫຼາຍຢ່າງ ແລ້ວກໍຄວນໃຫ້ເຂົ້າກັບສະພາບເປັນຈິງ ຍອມຮັບກັບສະພາບຄວາມເປັນຈິງເນາະ. ນີ້ແຫຼະບັນຫາການຢູ່ວັດເນາະ. ຂໍຂອບໃຈພີ່ນ້ອງທີ່ຊົມຄລິບນີ້ເນາະ ກໍບາຍບາຍ ຄລິບໜ້າພົບກັນໃໝ່ເນາະ. ແຕ່ວ່າເຮົາກໍໄດ້ເລົ່າໄດ້ສ່ຳນີ້ເນາະ ຫຼາຍກວ່ານັ້ນເຮົາກໍບໍ່ສາມາດເວົ້າໄດ້ເນາະ ເພາະວ່າມັນກໍ ອີກຢ່າງເຮົາກໍຍັງຢູ່ໃນວັດໃນວາແດ່ນະ. ອີກຢ່າງເຮົາກໍ ມັນກໍມີກົດເກນ ເຮົາຄວນເວົ້າໄດ້ສ່ຳໃດເນາະ ນະພີ່ນ້ອງ. ເອົາ ບາຍບາຍກ່ອນ.